ໃສ່ນ້ຳມັນລົດໄປໂຮງຮຽນ ຊື້ເກີບແດ່ເຄື່ອງແດ່. ອໍ ກິນໄດ້ປະມານຈັກອາທິດ ກິນກັບແມ່ເຖົ້າເຈົ້າສອງຄົນ? 3 ທິດປະມານ ປະມານ 3 ທິດ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີທ່ານຜູ້ຊົມເນາະ. ມື້ນີ້ກະມາພໍ້ກັບບ່າວເລ່ຄືເກົ່າທຸກຄົນເນາະ. ມື້ນີ້ບ່າວເລ່ກະມີຂ່າວດີທຸກຄົນເນາະ ຊິມາແຈ້ງໃຫ້ FC ເນາະ. ເນື່ອງຈາກວ່າມີຜູ້ໃຫຍ່ທາງແຄນາດາເນາະ ເພິ່ນໄດ້ຝາກເງິນມາໃຫ້ບ່າວເລ່ ໄປໃຫ້ຊ່ວຍເຫຼືອຄອບຄົວນ້ອງລົດຈະນາເນາະ. ແລ້ວກໍບ່າວເລ່ກະໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວເດີເນາະ. ມື້ວານ ບໍ່ແມ່ນ ມື້ວັນສຸກເນາະ ໄດ້ໄປເອົາ. ນີ້ວັນເສົາ ກໍເລີຍເປັນວັນພັກໂຮງຮຽນຂອງນ້ອງເນາະ ກໍເລີຍ ນີ້ພີ່ນ້ອງ ເປັນຈຳນວນຢູ່ນີ້ 10,000 ບາດເນາະ 10,000 ບາດນີ້ແຫຼະ. ແລ້ວກະເຮົາຊິໄປມອບໃຫ້ຄອບຄົວນ້ອງເພິ່ນ ເພື່ອວ່າໃຫ້ນ້ອງເພິ່ນໄດ້ໃຊ້ໄປໂຮງຮຽນ ເຕີມນ້ຳມັນລົດແດ່ເນາະ ເພາະວ່ານ້ອງເພິ່ນກໍຂີ່ລົດຈັກໄປນຳເຂົາຫັ້ນນະ ພໍໄດ້ຊ່ວຍເຂົາທຸກຄົນ ແລ້ວກໍຊື້ເຄື່ອງຂອງຈຳເປັນເນາະທຸກຄົນ. ອັນນີ້ເຮົາກໍຊິເດີນທາງໄປຫານ້ອງ ແຕ່ເປີດພາບບັນຍາກາດມາກໍເປັນບັນຍາກາດພູເຂົາພູດອຍເນາະທຸກຄົນເນາະ. ແລ້ວກໍມີອັນນີ້ນຳ ເຮົາຊື້ມາເປັນໝີ່ຍຳໆ ແລ້ວກໍປາປ໋ອງນຳເນາະ ໄປໃຫ້ນ້ອງເພິ່ນ. ເຮົາແວະພັກລົດກ່ອນພີ່ນ້ອງ ມັນຮ້ອນເນາະ. ດຽວຊິເດີນທາງໄປ ເປັນຫຍັງກໍຝາກຕິດຕາມບ່າວເລ່ເດີເນາະ ໃຫ້ກຳລັງໃຈບ່າວເລ່ ບໍ່ຢາກໃຫ້ຂ້າມໂຄສະນາທຸກຄົນ. ເຮັດຄລິບຍອດວິວກໍອາດບໍ່ຄ່ອຍດີເນາະ ມື້ລົງມື້ບໍ່ທຸກຄົນ ເພາະວ່າຄາວຽກແດ່ ຕິດທຸລະຫັ້ນນະເນາະ. ນີ້ເປັນບັນຍາກາດ ເຮົາຊິເດີນທາງໄປທາງນີ້ພີ່ນ້ອງ ໄປຫານ້ອງລົດເນາະ. ມື້ນີ້ວັນເສົາ ເພິ່ນໜ້າຈະຢູ່ເຮືອນ ຫຼືວ່າໄປຮັບຈ້າງ ກະຍັງທັນຮູ້ເນາະ. ດຽວພາພີ່ພານ້ອງໄປຕິດຕາມຮັບຊົມ ຝາກຕິດຕາມເດີທຸກຄົນເນາະ. ນ້ຳເຕັມຜຸຍຢູ່ບໍ່ມື້ນີ້? ຢູ່ເຮືອນບໍ່? ມິດທຸກຄົນ. ສະບາຍດີ. ສະບາຍດີ. ມື້ນີ້ເປັນວັນເສົາເນາະ. ແມ່ນ. ນ້ອງບໍ່ໄດ້ໄປຮັບຈ້າງບໍ່ມື້ນີ້? ບໍ່. ບໍ່. ເປັນຈັ່ງໃດ? ຊັກເຄື່ອງຢູ່ເຮືອນຢູ່ຊານບໍ່? ແມ່ນ. ເຮັດວຽກເຮືອນຊານເນາະ. ແມ່ເຈົ້າມາແລ້ວບໍ່? ຍັງ. ຍັງ. ເພິ່ນກໍຝາກເງິນມາໃຫ້ຢູ່ບໍ່? ໃຫ້. ໃຫ້ຢູ່ເນາະ. ຖ້ຽວລະເທົ່າໃດເພິ່ນໃຫ້ເນາະ? ກໍ 200,000. ຖ້ຽວລະ 200,000 ກໍປະມານ 300 ບາດ 300 ປາຍໜ້ອຍໜຶ່ງ. ໂອ້ ຫາກດົນໆບໍ່ເພິ່ນຈັ່ງຝາກ ຫຼືວ່າຝາກມາເປັນທິດ? ດົນໆ. ດົນໆເນາະ. ເພິ່ນກໍບໍ່ມີເງິນພີ່ນ້ອງ ໄປຫາເຮັດວຽກເນາະ ກໍອີ່ຕົນເພິ່ນຢູ່. ມື້ນີ້ຄືວ່າເຮົາມີຂ່າວດີມາບອກນ້ອງແດ່ ຄືຊິດີໃຈເນາະ ບໍ່ທັນຮູ້ເນາະ. ກໍມີ FC ທາງພຸ້ນແຫຼະ ປະເທດແຄນາດາ ແຕ່ວ່າເປັນຄົນລາວເຮົາເນາະ ເພິ່ນໄດ້ຝາກເງິນມາໃຫ້ບ່າວເລ່ໄປຊ່ວຍເຫຼືອຄອບຄົວນ້ອງລົດແດ່ເດີ ເພິ່ນວ່າ ແລ້ວກໍໃຫ້ບ່າວເລ່ແດ່ເປັນຈຳນວນໜຶ່ງເນາະ. ເຮົາກໍຊື້ອັນນີ້ມາໃຫ້ແດ່ນ້ອງນີ້. ໄດ້ຫຍັງກິນມື້ນີ້ເຈົ້າ? ລວກຜັກກັບຈ້ຳແຈ່ວ. ລວກຜັກຈ້ຳແຈ່ວຄືເກົ່າ. ແມ່ນ. ນີ້ເນາະ ເຮົາກໍໄດ້ຊື້ອັນນີ້ແດ່ ເພື່ອວ່າເນາະ ມັນສະບາຍ. ອັນນັ້ນມີປາປ໋ອງນຳ ຫ້າຫົກປ໋ອງ ແລ້ວກໍມີຍຳໆນະ ສະບາຍ ແບບວ່າເຮົາເຮັດກິນບໍ່ທັນ ຍາມໄປໂຮງຮຽນ ພໍໄດ້ລວກກິນເນາະ. ແມ່ເຖົ້າຈະກິນໄດ້ບໍ່? ໄດ້. ມີປາປ໋ອງແດ່ເນາະ. ເຮັດສູ່ແມ່ເຖົ້າກິນແດ່ ແລ້ວກະນ້ອງແດ່ ເພື່ອໄປໂຮງຮ່ຳໂຮງຮຽນຫັ້ນນະ ຢ້ານວ່າມັນບໍ່ທັນ. ຖ້າວ່າເຮົາບໍ່ມີແນວກິນ ຍັງຊິຍ່າງພຸ້ນແຫຼະ ໄປຫາເຫັດຫາໜໍ່ໄມ້ຄືເກົ່າເພິ່ນ ຕາມທີ່ເພິ່ນເຄີຍໄປຫາ. ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ຊິໄປໃສແດ່ມື້ນີ້? ຊິໄປເອົາຟືນ. ເອົາຟືນ? ຟືນເບິດແລ້ວບໍ່? ເບິດແລ້ວ. ອໍ ໄປເອົາຟືນທຸກຄົນ. ຢູ່ໃສກອງຟືນເຈົ້າ? ຢູ່ຫັ້ນບໍ່ມື້ນະ? ແມ່ນ. ຟືນໝົດແລ້ວ ບໍ່ໄດ້ດັງຖ່ານເນາະ ດັງຟືນເອົາ. ຟືນກໍຍັງເພິ່ນນີ້ແຫຼະໄປຫາ. ລົງຄລິບໄປກໍມີ FC ຄອມເມັນຫຼາຍຢູ່ ໃຫ້ກຳລັງໃຈ ບາງຄົນກໍຢາກຊ່ວຍເຫຼືອ ແຕ່ວ່າເຂົາເຈົ້າຍັງບໍ່ທັນທັກມາຫາເນາະ ທາງຝັ່ງໄທແດ່ ທາງສະຫະລັດພຸ້ນແດ່ລະ. ເຮົາກໍດີໃຈເນາະ ທີ່ຊ່ວຍເຫຼືອຄອບຄົວນ້ອງເພິ່ນ. ນ້ອງເພິ່ນກໍ ບໍ່ໄດ້ມີອີ່ສັງເລີຍທຸກຄົນ ເວົ້າຕົງໆເດີ. ຄືເຮືອນນີ້ພໍ່ເພິ່ນເຮັດໃຫ້ແລ້ວກໍຈາກໄປ. ເພິ່ນຢູ່ປະມານຈັກເດືອນ ຢູ່ນຳພວກນ້ອງ ຢູ່ເຮືອນນີ້? ປະມານ 6-7 ເດືອນ. ອໍ ເລີຍເສຍເນາະ. ແມ່ນແລ້ວທຸກຄົນ. ອ້າວ ສູ້ໆ ສູ້ໆ. ຈັ່ງໃດ ໃກ້ໆຊິພັກໂຮງຮຽນແລ້ວບໍ່? ແມ່ນ. ເດືອນໃດນ້ອງເຂົາຈະພັກຮຽນ? ເດືອນ 6 ເດືອນ 6. ອໍ ພັກຮຽນກະໄປເຮັດນາບໍ່? ບໍ່ມີນາບໍ່ເຈົ້າ? ຊິເມືອຮັບຈ້າງ. ເມືອຮັບຈ້າງດຳນາ. ແມ່ນ. ຖ້ານ້ອງເພິ່ນເມືອ ເຮົາກະໜ້າຊິບໍ່ໄດ້ພໍ້ກັນເນາະ ບໍ່ໄດ້ຖ່າຍ. ຖ້ານ້ອງເພິ່ນມາພຸ້ນອີກລະ. ເມືອຮັບຈ້າງດຳນາ. ອໍ ຢູ່ແຖວໃດ? ແຖວບ້ານບໍ່? ແຖວໄກບໍ່? ໄກ. ໄປຫາເງິນກ່ອນ ເພື່ອເຂົ້າໂຮງຮຽນປີໜ້າອີກ. ບາງທີມີ FC ເພິ່ນສະໜັບສະໜູນອີກ. ບາງທີປີໜ້າ ປີໜ້າ ມ.ຫຍັງລະນ້ອງຮຽນ? ມ.6. ປີໜ້າ ມ.6 ຍັງອີກ 2 ປີນ້ອງກໍຈົບແລ້ວ. ປີນີ້ຮຽນ ມ.5 ເນາະ. ແມ່ນ. ປີໜ້າກໍ ມ.6 ຊິມີເຂົ້າໂຮງຮຽນປີໜ້າ. ບາງທີມີຂອງຂວັນປີໃໝ່ ບາງທີວ່າມີ FC ເພິ່ນຊື້ມໍໄຊໃຫ້ ບໍ່ໄດ້ຂີ່ໄປໂຮງຮຽນສະບາຍແລ້ວ ບັດນີ້ບໍ່ໄດ້ຖ້າໝູ່. ກໍຮ້ອນແດ່ເນາະ ທາງບ້ານມື້ນີ້ເນາະ. ຮ້ອນມື້ນີ້ທຸກຄົນ. ເຮືອນສູງຢູ່ພຸ້ນ ແຕ່ວ່າມັນຮ້ອນຫັ້ນນະ. ໄຄແຕ່ວ່າມັນສູງ. ອາກາດມື້ນີ້ຮ້ອນ ຝົນຄືຊິບໍ່ຕົກ. ຝົນກໍບໍ່ຕົກ. ວານນີ້ຝົນບໍ່ຕົກເນາະ. ຕົກບໍ່? ຕົກໜ້ອຍໜຶ່ງບໍ່? ແມ່ນ. ວານນີ້ຝົນຕົກ. ໄດ້ແລ້ວເນາະ ນ້ຳເນາະ ໄດ້ນ້ຳແລ້ວ. ຄັນບໍ່ນີ້ໄປຫ້ວຍພຸ້ນແລ້ວເນາະ. ແມ່ນ. ມື້ນີ້ເຮັດຫຍັງ? ມື້ນີ້ຊັກເຄື່ອງແດ່ ຊັກເຄື່ອງ. ໂອ້ ຊິໄປຫາຟືນ ຟືນໝົດເພິ່ນວ່າ. ເອົາ ສູ້ໆ ເພື່ອບາງທີວ່າໂຊກດີ. ຖ້ານ້ອງໄດ້ຮັບເງິນຈາກບ່າວເລ່ແລ້ວ ເງິນອ້າຍເພິ່ນທາງປະເທດແຄນາດານະ ນ້ອງຊິເອົາໄວ້ເຮັດຫຍັງ? ກະຊື້ແນວຢູ່ແນວກິນ ໃສ່ນ້ຳມັນລົດໄປໂຮງຮຽນ ຊື້ເກີບແດ່ ເຄື່ອງແດ່. ອໍ ໃສ່ນ້ຳມັນລົດນຳໝູ່ເນາະ. ແມ່ນ. ເພາະເຮົາຂີ່ນຳໝູ່ ເຮົາຕ້ອງໃສ່ນຳໝູ່ນຳ ຍາມມີເນາະ. ຍາມບໍ່ມີກໍບໍ່ໄດ້ໃສ່ບໍ່? ແມ່ນ. ອໍ ຍາມບໍ່ມີກໍບໍ່ໄດ້ໃສ່ເນາະ. ອັນນີ້ແບບພໍມີແດ່ໜ້ອຍໜຶ່ງ ອ້າຍເພິ່ນຊ່ວຍເຫຼືອມາກະພໍໄດ້ຊື້ແນວຢູ່ແນວກິນສູ່ແມ່ເຖົ້າເພິ່ນກິນ. ແມ່ຍ່າບໍ່? ແມ່ຍ່າເນາະ. ເອີ ແມ່ເຖົ້າ ສູ່ກິນແດ່ ແລ້ວກະຊື້ເກີບ ເກີບນ້ອງເພິ່ນກະຂາດມື້ນັ້ນ ຊື້ເກີບແດ່ ຊື້ເຄື່ອງແດ່ຫັ້ນນະ ເຄື່ອງໃຊ້ເພິ່ນ ໃຊ້ແບບປະຢັດເດີນ້ອງເດີ ເພາະວ່າເຮົາກະບໍ່ຮູ້ຫາເງິນເນາະ ຍັງຮຽນຢູ່ຫັ້ນນະ ເຖິງຊິໄປຫາເງິນ ເຖິງຊິໄປຮຽນ ມັນກະແບ່ງເວລາວ່າຍາກແຫຼະເນາະທຸກຄົນ. ອໍ ກໍມີອ້າຍທາງແຄນາດາເພິ່ນວ່າ ຝາກຄວາມມາໃຫ້ນຳບ່າວເລ່ວ່າ ບ່າວເລ່ບອກນ້ອງເພິ່ນແດ່ເດີ ກິນນ້ຳຝົນນີ້ໃຫ້ຕົ້ມເດ້ ວ່າຢ້ານມັນບໍ່ສະອາດ. ນ້ອງກໍຕົ້ມຢູ່ຕິ? ຕົ້ມ. ຕົ້ມແຫຼະເນາະ ເພາະວ່າມັນກໍຢ້ານມີໄຂ່ຍຸງໄຂ່ຫຍັງຫັ້ນນະ ເພາະວ່ານ້ຳຈາກສັງກະສີມັນກໍບໍ່ຢາກຄັກຫັ້ນນະທຸກຄົນເນາະ. ອີກຢ່າງກໍເປັນນ້ຳຝົນ ນ້ອງກໍຕົ້ມເນາະ. ແມ່ນ ມຸ້ງນີ້ບໍ່ໄດ້ຂາດຕິ? ບໍ່ເນາະ ຢ້ານວ່າຂາດ ຈັກໜ່ອຍຢ້ານຍຸງຂົບ ເປັນໄຂ້ເປັນໜາວອີກຍາກຫັ້ນນະ. ໂອ້ ແມງບົ້ງບໍ່ມີແລ້ວບໍ່ມື້ນີ້? ປັດໝົດແລ້ວບໍ່? ປັດໝົດແລ້ວ. ມື້ນັ້ນມີບົ້ງເດ້ທຸກຄົນ ມີ ເພາະວ່າເຮືອນມັນຢູ່ກັບພື້ນດິນ ຈັກມີແມງບົ້ງແມງອີສັງເລີຍຂຶ້ນມາເນາະ ເຜີໆມີຮອດງູພຸ້ນບໍ່ຈັກຂຶ້ນມາ. ນີ້ແຫຼະເຮືອນນ້ອງເພິ່ນເບິ່ງ ຂີ້ມອດ ນີ້ ເປັນຝາໄມ້ນະ ຕີງແຮງບໍ່ໄດ້ພີ່ນ້ອງ ມັນອັນນັ້ນ ຖ້າຕີງແຮງລະມັນພັດລົງພຸ້ນ. ເບິ່ງຢູ່ເທິງ ເຕັມມອດເຈາະ ເພາະມັນເປັນຝາອັນນີ້ນະ ຝາໄມ້ອີສັງເລີຍ ແມ່ນຝາກະຕີນະ ມັນກໍເລີຍມອດເຈາະ. ໂອ້ ອີກຍັງຢູ່ຊິດົນຫຼືບໍ່? ຖ້າຖືກນ້ຳນີ້ຍັງໂຍດໄວເດ້ເນາະ ຖືກນ້ຳນີ້ເປື່ອຍໄວໆເດ້ພີ່ນ້ອງ. ຝານີ້ ເບື້ອງນີ້ກໍເປັນຝາກະຕີຄືກັນນະ. ເອົາ ເຮັດຈັ່ງໃດ ເລືອກເກີດບໍ່ໄດ້ເລີຍເດ້ ມັນຈຳເປັນນະທຸກຄົນ. ຖ້າເກີດໄດ້ໃຜກໍຢາກລວຍແຫຼະເນາະ ແມ່ນບໍ່? ນ້ອງກໍຢາກບໍ່ເປັນຄົນລວຍ? ຢາກ ແຕ່ມັນເລືອກບໍ່ໄດ້ເນາະ ຄົນເຮົາພີ່ນ້ອງ ເກີດມາແລ້ວແຫຼະ ເຮົາກໍເລືອກບໍ່ໄດ້ ກໍຍອມຮັບຫັ້ນແຫຼະເນາະ ຂໍແຕ່ເປັນຄົນດີ. ກະຊິເອົາເງິນໃຫ້ນ້ອງເດ້ນີ້ເນາະ. ດີໃຈບໍ່? ດີໃຈ. ເອົາໄວ້ແບບຊື້ແນວຢູ່ແນວກິນແບບຈຳເປັນເດີນ້ອງເດີ. ແມ່ນ. ເອົາ ກ່ອນອື່ນບ່າວເລ່ກໍຂໍຂອບໃຈເດີທາງຜູ້ໃຫຍ່ທາງປະເທດແຄນາດາເພິ່ນ ທີ່ຊ່ວຍເຫຼືອຄອບຄົວ ນ້ອງລົດຈະນາເນາະ ແຕ່ເພິ່ນກໍເປັນຄົນແບບບໍ່ມີຫັ້ນນະພີ່ນ້ອງ ມີແຕ່ເຮືອນນີ້ແຫຼະ ຄັນຊິວ່າເນາະ ມີແຕ່ເຮືອນກັບໄຟຟ້າ ພໍ່ເພິ່ນສ້າງໄວ້ໃຫ້ກ່ອນຈາກໄປ. ນ້ຳກໍບໍ່ມີ ລົດລາງກໍບໍ່ມີ ໄປຮຽນໄປຮ່ຳກໍຍາກ ບາງທີນ້ອງເພິ່ນກໍຍ່າງລັດລົດເຂົາ ບາງທີກໍຂີ່ນຳໝູ່ ເງິນຊິເຕີມນ້ຳມັນກໍຍາມມີກໍເຕີມ ຍາມບໍ່ມີກໍເຕີມ ແມ່ເພິ່ນກໍໄປຫາເງິນ. ເຂົ້າກິນຍັງຫຼາຍບໍ່? ຍັງບໍ່ຫຼາຍ. ເຮືອນຄົວນ້ອງເພິ່ນສະອາດເນາະ ສະອາດພີ່ນ້ອງເບິ່ງ ສະອາດງາມຢູ່ເດ້ ເພິ່ນປັດ ແຕ່ວ່າເປັນຕິດກັບຂີ້ດິນເລີຍ. ມື້ນັ້ນຝົນຕົກ ຕອນນ້ອງເພິ່ນຕົກນ້ຳຫັ້ນເດ້ ສັງກະສີຮົ່ວ. ໄດ້ກິນຜັກບໍ່ມື້ນີ້? ຜັກກັບແຈ່ວ. ນີ້ແຫຼະທຸກຄົນ ແກງໜໍ່ໄມ້ນີ້. ອໍ ໄດ້ກິນແກງໜໍ່ໄມ້ນຳເນາະ. ແມ່ນແລ້ວທຸກຄົນນີ້ ທາງຫຼັງບ້ານນ້ອງເພິ່ນຂຶ້ນໄປມີແຕ່ກົກໜໍ່ໄມ້ ແລ້ວກໍມີເຫັດລະໂງກນຳເກີດ ຫາກິນແບບງ່າຍຢູ່ ຖ້າວ່າມັກ ແຕ່ວ່າກິນຄູ່ມື້ກໍຢາກເບື່ອເດ້ເນາະ. ແມ່ນ ເຮົາກໍເບື່ອເດ້ທຸກຄົນ ກິນຄູ່ມື້. ນີ້ບໍ່ເຂົ້າເຈົ້າ? ແມ່ນ. ນີ້ແຫຼະ ຍັງເທົ່ານີ້ນີ້. ແມ່ນ. ໂອ້ ເນາະ ໜ້າເຫັນໃຈເພິ່ນຢູ່. ສ່ຳນີ້ນ້ອງກິນໄດ້ປະມານຈັກອາທິດ? ກິນກັບແມ່ເຖົ້າເຈົ້າສອງຄົນ? 3 ທິດປະມານ ປະມານ 3 ທິດເນາະ. ກິນແບບປະຢັດບໍ່? ແມ່ນ. ສອບໜຶ່ງລະ ປະມານ 1,500 1,500 ບາດນີ້ແຫຼະພີ່ນ້ອງ. ໂຕນີ້ເປັນເຂົ້າຊື້ເອົາບໍ່ ຫຼືວ່າເຂົ້າໄປເຮັດນາແນວໃດ? ຊື້ເອົາ. ຊື້ເອົາ. ຖ້າກິນກັບແມ່ກະເບິດໄວເຕີບເນາະ ປະມານເດືອນໜຶ່ງໄດ້ບໍ່ສອບໜຶ່ງ? ໄດ້. ປະມານເດືອນໜຶ່ງສອບໜຶ່ງ. ອັນນີ້ເພິ່ນຢູ່ກັບແມ່ໃຫຍ່. ເອົາ ແມ່ໃຫຍ່ຈະໄປໃສລະ? ລາວໄປ ລາວໄປຍ່າງຫຼິ້ນບໍ່? ແມ່ນ. ຝາກເບິ່ງເພິ່ນແດ່ເດີ ອີ່ຕົນເພິ່ນແດ່ ເພິ່ນກໍເຖົ້າແດ່ແລ້ວທຸກຄົນ. ອາຍຸກໍປະມານເທົ່າໃດລະ ລືມລະ. 90 ປາຍ. 90 ປາຍ ຫາກເພິ່ນກໍຍັງຍ່າງໄດ້ຢູ່ເດ້. ເພິ່ນເຫັນຮຸ່ງຢູ່ບໍ່? ເຫັນ. ຍັງເຫັນຮຸ່ງຢູ່ເນາະ. ເຂົ້າສານຍັງເຫຼືອກໍປະມານ 15 ໂລ. ຫາກິນແບບປະຢັດບໍ່ເຈົ້າ ແນວໃດ? ປະຢັດ ໄດ້ກິນມື້ໜຶ່ງສອງຄາບ. ມື້ໜຶ່ງສອງເທື່ອ. ອໍ ກິນແບບໃດສອງເທື່ອ? ຕອນໃດ? ຕອນເພນກັບຕອນແລງ. ແລ້ວຕອນເຊົ້າບໍ່ໄດ້ກິນບໍ່? ບໍ່. ແບບຈັ່ງໃດ ຟ້າວໄປຮຽນແດ່? ແມ່ນ. ອໍ ຟ້າວໄປຮຽນແດ່ ຕື່ນມາກໍມາ ບາງທີກໍລ້າງຖ້ວຍລ້າງບ່ວງເນາະ. ເອົາ ບັດແມ່ໃຫຍ່ເພິ່ນເດ ເຈົ້າກໍເຮັດກິນປະໃຫ້ເພິ່ນບໍ່? ແມ່ນ. ກິນສອງເທື່ອ. ໂອ້ ຢາກໆ ຫັ້ນແຫຼະທຸກຄົນ. ຖ້າກິນເບິດໄວມັນກະເບິດໄວ ມັນກະເພື່ອຊິໄປຫາອີກກະຍາກ. ນ້ອງເພິ່ນກະຮຽນນະ ມັນກະເລີຍຫຍຸ້ງຍາກເນາະ. ນະ ໜ້າເຫັນໃຈເພິ່ນຢູ່ທຸກຄົນ. ເປີດພາບມາກະມາເບິ່ງເຂົ້າເພິ່ນ ກະພາມາເບິ່ງເຮືອນຄົວເພິ່ນເບື້ອງນີ້. ໂອ້ ຫົວ ສູ້ໆ ສູ້ໆ ຊິໄດ້ອຳລາພາຈາກທຸກຄົນເນາະ. ກ່ອນອື່ນກໍຂໍຂອບໃຈອ້າຍເພິ່ນເນາະ ບ່າວເລກໍຂໍຂອບໃຈແທນບ່າວເລເປັນສະພານບຸນເນາະ ຮັບເງິນມາຊ່ວຍເຫຼືອນ້ອງລົດ ແລະ ຂອບໃຈອ້າຍເພິ່ນທີ່ຝາກເງິນມາໃຫ້ນ້ອງລົດນຳ ບ່າວເລນຳເນາະ. ບ່າວເລກໍຊິໄດ້ໃສ່ນ້ຳມັນລົດ ເພື່ອໄປເຮັດຄລິບ ຖ່າຍຄລິບເລື້ອຍໆ ຊິມາຕິດຕາມວິຖີຊີວິດນ້ອງລົດເພິ່ນ. ຖ້າວ່າວ່າງ ຖ້າວ່າຢ້ານນ້ອງເພິ່ນໄປຮັບຈ້າງກໍມີ ບາງທີເສົາອາທິດເນາະ ສອງມື້ກໍໄດ້ປະມານວັນລະເທົ່າໃດລືມແລ້ວ 120,000 120,000 ກໍວັນລະ 200 ບາດ ສອງມື້ກໍ 400. ເອົາ ເວລາບັດນ້ອງໄປຮັບຈ້າງນີ້ ບັດແມ່ເຖົ້າຈະຢູ່ນຳໃຜ ແບບແມ່ເຈົ້າບໍ່ໄດ້ຢູ່ຫັ້ນນະ? ຄົນດຽວ. ຢູ່ຄົນດຽວ. ອໍ ມີແຕ່ເຈົ້າເຮັດແນວກິນປະໄວ້ເນາະ. ແມ່ນ. ອໍ ແບບນີ້ທຸກຄົນ ມີແຕ່ນ້ອງເພິ່ນເຮັດແນວກິນປະໄວ້ໃຫ້ແມ່ເຖົ້າເພິ່ນ. ຄ່ຳໆ ພຸ້ນເດ້ຈັ່ງໄດ້ມາເນາະ ໄປຮັບຈ້າງເນາະ. ເຮັດແຕ່ຈັກໂມງນ້ອງ ສົມມຸດວ່າເຮົາໄປຮັບຈ້າງເຂົາ ໄປຈັກໂມງຮອດຈັກໂມງເຮົາເລີກວຽກເລີຍຕອນແລງຫັ້ນນະ ແຕ່ຈັກໂມງເຊົ້າ? ຕອນແລງກໍ 5 ໂມງ. ອໍ ຕອນເຊົ້າເດ້? ຕອນເຊົ້າ 7 ໂມງ. ແຕ່ 7 ໂມງຮອດ 5 ໂມງແລງ. ໂອ້ ກໍຖືວ່າຄ່າແຮງກໍຖືກແດ່ນະ ແຕ່ເງິນສ່ຳນັ້ນຄືວ່າລະ ມັນໃຊ້ກໍບໍ່ໄດ້ຫຼາຍນະທຸກຄົນເນາະ. ກໍຂໍຂອບໃຈເພິ່ນຫຼາຍໆເນາະ. ເອົາ ກ່ອນອື່ນກໍຊິໄດ້ອຳລາພາຈາກເນາະ ຢາກໃຫ້ນ້ອງລົດເພິ່ນອວຍພອນອ້າຍທາງປະເທດແຄນາດາ ທີ່ຝາກເງິນມາໃຫ້ຊ່ວຍເຫຼືອເຈົ້າ ໃຫ້ ໃຫ້ເຈົ້າຊື້ແນວຢູ່ແນວກິນ ເຄື່ອງໃຊ້ຈຳເປັນ ກະໃສ່ນ້ຳມັນລົດໄປໂຮງຮຽນ. ອວຍພອນໃຫ້ອ້າຍເພິ່ນແດ່. ບ່າວເລ່ກະຊິໄດ້ກັບທຸກຄົນເນາະ. ກ່ອນອື່ນກະຂອບໃຈອ້າຍເພິ່ນຫຼາຍໆ. ກ່ອນເມືອກະຢາກຂໍໃຫ້ນ້ອງລົດເພິ່ນຂອບໃຈອ້າຍເພິ່ນ ອວຍພອນທາງປະເທດແຄນາດາ ຫຼື FC ທຸກໆຄົນທີ່ເຂົ້າມາຕິດຕາມຮັບຊົມ ບໍ່ວ່າຈະຢູ່ທາງຝັ່ງລາວ ຝັ່ງໄທ ຫຼືສະຫະລັດ ແຄນາດາ ເພິ່ນທີ່ເປັນ FC ທາງຊ່ອງບ່າວເລ່ເນາະ. ເຮົາກະເຂົ້າມາໃຫ້ກຳລັງໃຈ ເຮົາກະດີໃຈແລ້ວ ທຸກຄົນມາຄອມເມັນໃຫ້ກຳລັງໃຈ ຫຼືວ່າຢາກຊ່ວຍເຫຼືອເພີ່ມເຕີມ ກະຕິດຕໍ່ທາງເຟສບຸກບ່າວເລ່ເນາະ ແລ້ວກະເບີໂທ ແລ້ວກະລາຍໄດ້ເນາະ. ເຮົາຖິ້ມໄວ້ຂໍ້ມູນຕິດຕໍ່ຢູ່ໃນກ້ອງຄລິບເດີທຸກຄົນເນາະ ຫຼືວ່າໃນໜ້າຄລິບເນາະ ໃນໜ້າຢູທູບ. ຝາກຕິດຕໍ່ກັນເຂົ້າມາ ຖ້າຢາກຊ່ວຍເຫຼືອເພີ່ມເຕີມ. ເຂົ້າກິນເພິ່ນກະຄືເຫັນນະ ຍັງໜ້ອຍໜຶ່ງຫັ້ນນະ ເຂົ້າກິນກະຍັງໜ້ອຍໜຶ່ງ. ບາງທີນ້ອງກະໃຫ້ນ້ອງເອົາໄປແບ່ງຊື້ເຂົ້າກິນແດ່ເດີ ເດີນ້ອງເດີ ຖ້າວ່າມັນໝົດຫັ້ນນະເດີ. ຢ້ານວ່າຈັກໜ້ອຍມັນຍາກເດ້ ແມ່ເຈົ້າກະບໍ່ທັນມາ ເພື່ອເພິ່ນຊິຝາກເງິນເຮົາກະບໍ່ຮູ້ຫັ້ນນະ ຄືໂທລະສັບກະບໍ່ມີ ບໍ່ຈັກວ່າແມ່ຊິໂທຫາອີ່ສັງຫັ້ນນະ ມັນກະຍາກຫັ້ນນະທຸກຄົນ ມັນກະເລີຍຍາກ. ເອົ້າ ອວຍພອນໃຫ້ອ້າຍເພິ່ນແດ່. ກໍຂໍຂອບໃຈສຳລັບ ແມ່ນ ຊ່ອຍເຫຼືອ ເງິນຊ່ວຍເຫຼືອເນາະ. ນ້ອງກໍຊິໃຊ້ມັນເປັນປະໂຫຍດ. ແມ່ນ ໃຊ້ເປັນປະໂຫຍດ ເອົາໄວ້ຊື້ແນວຢູ່ແນວກິນເນາະ. ແມ່ນ ແລ້ວກໍຊື້ອຸປະກອນການຮຽນແດ່ ເກີບເຈົ້າກໍຂາດແລ້ວ ໄວ້ຊື້ເກີບ ແລ້ວກໍຊື້ຢູກຊື້ຢາຫັ້ນແຫຼະ. ບາງທີວ່າເຮົາບໍ່ສະບາຍອີ່ສັງຫັ້ນນະ ແມ່ໃຫຍ່ເພິ່ນກໍເຖົ້າແລ້ວເນາະ. ນ້ອງເພິ່ນກໍຢ່າດຣາມາເດີທຸກຄົນ ເພິ່ນກໍແບບບໍ່ເຄີຍເນາະ ບໍ່ເຄີຍອອກຄລິບເນາະ. ແມ່ນ ກໍດີໃຈ ກໍອວຍພອນ ກໍບໍ່ຢາກເປັນປານໃດຫັ້ນນະ ກໍມີແຕ່ປະມານນີ້ເນາະທຸກຄົນ. ເຮົາກໍດີໃຈຫຼາຍໆ ນ້ອງກໍຮູ້ສຶກຄືຊິດີໃຈແລ້ວມື້ນີ້ ພໍໄດ້ມີເງິນໃຊ້ເລັກນ້ອຍແລ້ວ ໄປຮຽນກະສະບາຍແດ່ ເຫັນໝູ່ກິນຂະໜົມກະພໍໄດ້ກິນນຳໝູ່. ຍັງກິນຂະໜົມບໍ່ເຈົ້າ ໃຫຍ່ແລ້ວ? ກະປະມານນີ້ເນາະທຸກຄົນເນາະ ກະຊິໄດ້ຈົບຄລິບໄວ້ ໄວ້ພົບກັນຄລິບໜ້າເດີ. ຕາມທີ່ບ່າວເລ່ບອກຫັ້ນແຫຼະ ຖ້າຢາກຊ່ວຍເຫຼືອເພິ່ນເພີ່ມເຕີມເນາະ ເຮົາກະຍິນດີເປັນສະພານບຸນໃຫ້. ນີ້ກະມີອັນນີ້ລະ ຊື້ໝີ່ມາໃຫ້ ຫ້ວຍ ແພັກໜຶ່ງກະມີຫຼາຍ ຫຼາຍຫໍ່ ມີປາປ໋ອງນຳເລັກນ້ອຍ ແລ້ວກະໃຫ້ເພິ່ນຊື້ພິເສດຕ່າງຫາກເພິ່ນເນາະ. ເອົາ ສຳລັບຄລິບນີ້ບ່າວເລ່ກະຊິໄດ້ຈົບຄລິບໄວ້ເດີ ທີ່ກະມາຖ່າຍເລື່ອງລາວວິຖີຊີວິດຂອງນ້ອງລົດຈະນາຄົນໜຶ່ງເນາະ ທີ່ເພິ່ນບໍ່ມີພໍ່ຫັ້ນນະ ອາໄສແບບລ້ຽງຍ່າໂດຍລຳພັງ ແມ່ເພິ່ນກະໄປຫາເງິນ ເວລາແມ່ມາກະມາເດ້ເນາະ. ແມ່ມາກະມາ ແມ່ບໍ່ໄດ້ມາກະບໍ່ໄດ້ມາ ມີແຕ່ຝາກເງິນເລັກນ້ອຍທຸກຄົນ. ຮັບຈ້າງຄືເຫັນແຫຼະ ອີ່ສັງຢູ່ລາວກະແພງ ເງິນມັນກະຖືກຫັ້ນນະ. ກະຊິໄດ້ຈົບຄລິບໄວ້ເດີເນາະ. ສຳລັບຄລິບນີ້ກໍຂໍຄຳວ່າສະບາຍດີ.